ກ່ຽວກັບທັກສະການກວດລະບົບຫາຍໃຈ. ໂດຍ ເຈົ້າກໍໄປຫາຄົນເຈັບໃນທາງ ຫຼາຍເປັນຫຼາຍ. ສະບາຍດີເອື້ອຍ ນ້ອງມີຊື່ວ່າ ນິຄົມ ບຸດຕະລາດ ນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາກວດລະບົບຫາຍໃຈໃຫ້ເອື້ອຍເດີ. ເອື້ອຍຊື່ຫຍັງແດ່? ຊື່ ອັດສະດີ ເກດວິໄລ. ອາຍຸຈັກປີແລ້ວ? 25 ປີ. ໂດຍ ຢູ່ບ້ານໃດແດ່? ໂນນສະຫວ່າງ. ໂດຍ ສາເຫດທີ່ເອື້ອຍມາໂຮງໝໍນີ້ແມ່ນເປັນຫຍັງແດ່? ໄອ. ໄອໄດ້ຈັກວັນແລ້ວ? ສອງສາມວັນ. ໄອຊົ່ວຄາວ ຫຼືວ່າໄອປະຈຳ? ໄອຊົ່ວຄາວ. ເວລາເອື້ອຍໄອນີ້ມັກໄອເວລາຕອນເຊົ້າ ຫຼືຕອນແລງແດ່? ຕອນເຊົ້າ. ໂດຍ ໄອແຫ້ງ ຫຼືໄອຂີ້ສະເລດ? ໄອຂີ້ສະເລດ. ໂດຍ ໄອລຽນຕິດ ຫຼືວ່າໄອແກ່ຍາວແດ່? ໄອເປັນໄອລຽນຕິດ. ໂດຍ ເຮັດແນວໃດແບບອາການໄອຂອງເອື້ອຍຈຶ່ງເພີ່ມຂຶ້ນ? ເຢັນ. ເຮັດແນວໃດ ແບບເອື້ອຍເຮັດແນວໃດແບບຈຶ່ງແບບວ່າຫຼຸດຜ່ອນອາການໄອຂອງເອື້ອຍ? ກິນນ້ຳອຸ່ນ. ເວລາເອື້ອຍໄອມີອາການສົມທົບນຳບໍ່? ເຊັ່ນ ຫຼັງຈາກໄອນີ້ສຽງແຫບ ແລ້ວກໍຮາກ ເຈັບໜ້າເອິກ ໄຂ້ ເມື່ອຍ. ໂດຍ ຜ່ານມາເອື້ອຍມີເຄີຍເຂົ້າມາໂຮງໝໍແບບວ່າຮັກສາໂຕບໍ່? ໂດຍ ເອື້ອຍເຄີຍແພ້ຢາບໍ່? ໂດຍ ຜ່ານມາເອື້ອຍມີໂລກປະຈຳຕົວບໍ່? ເຊັ່ນ ວັນນະໂລກ, ຫອບຫືດ, ເບົາຫວານ, ຄວາມດັນ. ໂອ້ ໃນຄອບຄົວເອື້ອຍນີ້ມີຄົນເປັນວັນນະໂລກບໍ່? ບໍ່ມີ. ໂດຍ ແລ້ວເຄີຍກິນເຫຼົ້າກິນເບຍບໍ່? ເຄີຍກິນ. ລ່າສຸດນີ້ກິນມື້ໃດແດ່? ໂອ້ ດຽວນ້ອງຈະກວດໃຫ້ເອື້ອຍເລີຍເດີ. ໂດຍ ເຮົາຈະມາກວດຄົນເຈັບເດີ ມີສີ່ທັກສະ ຄືສັງເກດ, ເຄາະ, ສັງເກດ, ລູບຄຳ, ເຄາະ, ຟັງ. ໂດຍ ເຮົາຈະມາສັງເກດເບິ່ງກ່ອນ ຈະສັງເກດເບິ່ງຕາຄົນເຈັບວ່າເຫຼືອງບໍ່ ແລ້ວປີກດັງຄົນເຈັບຕິງບໍ່ ແລ້ວກໍສົບຂອງຄົນເຈັບນີ້ ມີການກຳແໜ້ບໍ່ ແລ້ວສັງເກດເບິ່ງຄໍຂອງຄົນເຈັບວ່າມີເສັ້ນເລືອດໃຫຍ່ຟູບໍ່ ແລ້ວສັງເກດເບິ່ງໜ້າເອິກຂອງຄົນເຈັບວ່າສວດບໍ່ ແລ້ວສັງເກດເບິ່ງທ້ອງຄົນເຈັບວ່າມີການໃຫຍ່ ແລ້ວມີຮອຍຜ່າຕັດມາກ່ອນບໍ່ ແລ້ວສັງເກດເບິ່ງມືເບິ່ງຕີນຂອງຄົນເຈັບວ່າປຸ້ມຄືໄມ້ຕີກອງບໍ່. ໂດຍ ເຮົາຈະມາເຄາະເນາະ ລູບເນາະ ລູບຄຳເນາະ. ເອື້ອຍນັບໜຶ່ງເຖິງສາມເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂດຍ ແລ້ວເຮົາຈະມາວາງມືໄວ້ທີ່ກະໂຫຼກ 9 ຫາ 10 ເນາະ ໃຫ້ເອື້ອຍຫາຍໃຈເຂົ້າເດີ. ໂດຍ ເຮົາຈະເບິ່ງວ່າໂປ້ມືຂອງເຮົານີ້ເຂົ້າຫາພ້ອມກັນຫຼືບໍ່ເນາະ. ໂດຍ ເຮົາຈະມາເຄາະ. ໂດຍ ເຮົາກໍຈະມາຟັງເນາະ. ໂດຍ ອາການສົມທົບເອື້ອຍນີ້ມີອາການສຽງແຫບ ຫຼືວ່າມີອາການຮາກແໜ້ນໜ້າເອິກ ແລ້ວກໍເມື່ອຍບໍ່? ມີແຕ່ແໜ້ນໜ້າເອິກກັບເມື່ອຍ ບໍ່ໄດ້ໄຂ້ເນາະ. ໂດຍ ຜ່ານມາເອື້ອຍມີອາການເຈັບໄຂ້ຢາບໍ່? ບໍ່ມີໄຂ້ຢາປະຈຳຕົວບໍ່? ຄົນໃນຄອບຄົວມີຄົນເປັນວັນນະໂລກບໍ່ເນາະ? ບໍ່ມີ. ເອື້ອຍບໍ່ເຄີຍສູບຢາເນາະ? ໂດຍ ເອື້ອຍກິນເຫຼົ້າກິນເບຍປະຈຳບໍ່? ບໍ່. ໂດຍ ເອື້ອຍສ້າງຄອບຄົວແລ້ວບໍ່? ໂດຍ ສຳລັບການກວດຂອງເຮົາກໍປົກກະຕິເນາະ ແລ້ວເຮົາຈະມາບັນທຶກໃສ່ເອກະສານເນາະ. ໂດຍ ສຳລັບການສາທິດຂອງນ້ອງກໍໝົດພຽງເທົ່ານີ້. ຂໍຂອບໃຈ.